ພາລະກິດມອບເງິນກໍຄືສຳເລັດ. ໂອ້ຍ ສຳເລັດ. ມື້ອື່ນແມ່ນຊິໄປເອົາສະລິບການໂອນ ສະເຕດເມັນ ຢູ່ອັນນ່າ ທະນາຄານ. ຂະນະ ກຳລັງຊິໄປອັນນ່າ ວຽງຈັນ ຫຼືມາຊິເມືອບ້ານເນີນີ້. ອີ່ແມ່ບໍ່ຄ່ອຍສະບາຍນະ ເປັນຫ່ວງອັນນ່າ ທາງນັ້ນແດ່ ໄປທາງນີ້ແດ່. ສ່ວນອັນວ່າສະເຕດເມັນຄືບໍ່ເຫັນນີ້ນະ ກໍໃຫ້ຂ້ອຍແບບມີເວລາພັກຜ່ອນແດ່. ຄັນຜ່ານໄປໜຶ່ງມື້ສອງມື້ ກໍບໍ່ເປັນຫຍັງຕິບໍ ແຕ່ບໍ່ເປັນຫຍັງ ມື້ອື່ນຂ້ອຍຊິໄປເອົາໃຫ້ເບິ່ງ ຊິໄປເອົາໃຫ້ເບິ່ງ. ແບບເມື່ອຍ ປານນັ້ນວ່າຂ້ອຍນະແອບອ້າງວ່າແຕ່ເມື່ອຍ ແຕ່ເມື່ອຍ. ມັນບໍ່ມີຄົນຂັບລົດຊ່ອຍ. ຕື່ນມາກໍມາເອົາສະເຕດເມັນ ສະເຕດເມັນນີ້ຂ້ອຍນີ້ໃຫ້ເບິ່ງຢູ່ແລ້ວ ແລ້ວຂ້ອຍບໍ່ມັກທີ່ອັນນ່າ ໂຈ້ມ້ອຍນີ້ນະ ເອົາຂ້ອຍນີ້ນະ ໄປແບບຄືແບບສົງໄສ ຄືແບບກໍລາວຫັ້ນນະ ຖາມຂ້ອຍກໍບອກໝົດທຸກຢ່າງ. ໂຕເງິນ 200,000 ບາດກໍຄືກັນ ຂ້ອຍກໍບອກວ່າຂ້ອຍນັ້ນໄດ້ມອບແລ້ວ ຄົນອື່ນກໍບອກວ່າໄດ້ມອບແລ້ວ ມັນກໍຍັງແຄປໄປລົງ. ແລ້ວບັດນີ້ເພິ່ນມາຕັ້ງຄຳຖາມແກ້ໂຕ ຂ້ອຍກໍແຄ່ຖາມຊື່ໆບໍ ມັນບໍ່ໄດ້ແກ້ຖາມຊື່ໆ. ຂ້ອຍເປີດບໍລິຈາກມື້ນີ້ ຊິໃຫ້ເຫັນອັນນ່າ ຊິໃຫ້ເຫັນສະເຕດເມັນມື້ນີ້ ເຈົ້າກໍໃຫ້ເວລາຂ້ອຍແດ່. ຂ້ອຍກໍບອກວ່າຂ້ອຍໄປມອບແລ້ວຂ້ອຍມາ ຂ້ອຍຊິໃຫ້ ແຕ່ຂ້ອຍກໍໂພສລົງເຟສແລ້ວ ຕອນທີ່ອັນນ່າ ໂຈ້ມ້ອຍຍັງບໍ່ໄດ້ຖາມ ຂ້ອຍກໍໂພສລົງເຟສແລ້ວວ່າ ຄັນຂ້ອຍໄປມອບແລ້ວ ຂ້ອຍຊິມາເອົາສະເຕດເມັນເອງ. ແຕ່ລາວກໍຍັງແຄປມາໂພສອີກ ປານນັ້ນວ່າໂຕເອງຫວັງດີ. ແຕ່ບັດນີ້ນະ ຂ້ອຍຖອນສະເຕດເມັນນີ້ອອກມາເດີ ຂ້ອຍຊິໃຫ້ມັນນີ້ແຫຼະໄລ່ເປັນຄົນແລກ ຈະໃຫ້ມັນນີ້ແຫຼະໄລ່ເປັນຄົນແລກນະ. ຂ້ອຍວ່າຄົນທີ່ມັນອັນນ່າ ຄັນຂ້ອຍຢາກກອກ ຢາກໂກງ ຢາກກິນເງິນຫັ້ນນະ ຂ້ອຍຊິໄປຊ່ວຍເຂົາເຈົ້າເຮັດຫຍັງ? ຂ້ອຍຊິເຕີມນ້ຳມັນລົດ ຂ້ອຍຊິໃຫ້ລົດໂຕເອງເພເຮັດຫຍັງ? ຂ້ອຍຊິເອົາເງິນໂຕເອງໄປຊ່ວຍເຮັດຫຍັງ? ຂ້ອຍກໍຊິນອນເດ້. ບໍ່ວ່າໃຫຍ່ສ່ຳນີ້ແຫຼະ ຈະຄິດບໍ່ໄດ້. ໂອ້ ບໍ່ງຶດອັນໂຕຄິດບໍ່ໄດ້ນີ້. ປານນັ້ນວ່າຖາມແລ້ວແກ້ໂຕໄປໆມາໆ ໜຶ່ງ ຊີ້ນີ້ ໜຶ່ງ ຂ້ອຍວ່າອັນນ່າ ຂ້ອຍກໍແຄ່ຖາມວ່າເງິນໂຕນັ້ນມັນໄປໃສ ເປັນຫຍັງຄືຂຽນໃສ່ເຈ້ຍ? ເອົ້າ ກໍໂຕເອງຢາກເຫັນ ຂ້ອຍບໍ່ຂຽນໃສ່ເຈ້ຍ ຊິຂຽນໃສ່ໜ້າຜາກເຈົ້າບໍ? ຊິໃຫ້ຂ້ອຍທັນໃຈໂຕເອງທຸກເວລາ. ເປີດມື້ນີ້ຢາກເຫັນສະເຕດເມັນມື້ນີ້ ຢ້ານຂ້ອຍເອົາໄປກິນ ໄປໂກງໄປກິນ. ຄົນເຂົາເຈົ້າຊິກິນນະ ບໍ່ແມ່ນບັນຊີສ່ວນຕົວເຂົາເຈົ້າກໍກິນ ແມ່ນບັນຊີມູນນິທິເຂົາເຈົ້າກໍກິນ ຈະແມ່ນບັນຊີອັນນ່າ ມະຍຸມະຍະ ຄົນທີ່ເຂົາເຈົ້າຢາກກິນນະ ເຂົາເຈົ້າກໍກິນແລ້ວ. ຂ້ອຍສ້າງຊື່ສຽງມາອັນນ່າ ຮອດສ່ຳນີ້ ບໍ່ວ່າຂ້ອຍຊິມາອັນນ່າ ລົບລ້າງຊື່ສຽງຂ້ອຍພຽງແຕ່ເງິນ 30,000 ກີບຫັ້ນ ຂ້ອຍກໍໄປຊ່ວຍທຸກສະຖານະການ. ອໍ ລືມໄປວ່າຂ້ອຍບລັອກແຕ່ດົນແລ້ວ ຂ້ອຍບລັອກອັນນ່າ ໂຈ້ມ້ອຍນະ ຕັ້ງແຕ່ດົນແລ້ວ. ແລ້ວລາວພັດແຊັດບອກວ່າ ເອົ້າ ອັນນ່າ ນ້ອມບລັອກຂ້ອຍ ທັງທີ່ຂ້ອຍບໍ່ໄດ້ຜິດນຳລາວ. ຂ້ອຍບລັອກຕັ້ງແຕ່ດົນແລ້ວຈ້າ. ຂ້ອຍບໍ່ໄດ້ບລັອກຕັ້ງອັນນ່າ ມື້ທີ່ຂ້ອຍກັບເຈົ້ານີ້ຜິດກັນ ອັນນັ້ນແກ້ໂຕວ່າໄປໆມາໆ. ຂ້ອຍກໍແຄ່ຖາມຊື່ໆ ປານນັ້ນນະ ບອກວ່າແມ່ນຫຍັງລະເກາະ ຊື່ສຸລິຍາ ຢູ່ປາກຖ້ຳ ບອກວ່າຂ້ອຍນີ້ມອບເງິນບໍ່ໄດ້ຮອດມືປະສົບໄພ. ບໍ່ໄດ້ຮອດຈັ່ງໃດ ຂ້ອຍກໍເປັນຜູ້ມອບ ຜູ້ໃຫຍ່ເຂົາເຈົ້າກໍຢູ່ຫັ້ນ. ດຽວນີ້ນະ ຂ້ອຍຖອນສະເຕດເມັນອອກນີ້ ຂ້ອຍຊິໃຫ້ເຈົ້າໄລ່ເປັນຄົນແລກເລີຍ. ຂ້ອຍນະເຂົ້າໃຈທີ່ແບບເຮົາຢາກຮູ້ຢາກເຫັນຊີ້ນະ ເຮົາກໍຕ້ອງຖາມ ບໍ່ແມ່ນວ່າຊິແຄປໄປໂພສເລີຍ. ບໍ່ວ່າສ່ຳນີ້ຊິຄິດບໍ່ໄດ້. ຂ້ອຍກະດັງມາສ່ຳນີ້ແລ້ວ ຊິໃຫ້ຂ້ອຍແບບໄປປົດຊື່ສຽງໂຕເອງລົງ ຈີອີອັນນີ້ອັນນັ້ນ ໄປເຂົ້າໃນຖ້ຳອອກມາ ເກີເອົາສອງຄົນອອກມາ ເອົາເຂົ້າໃນຖ້ຳ ຊິບໍ່ໃຫ້ຂ້ອຍເຫຼືອໃຈຈັ່ງໃດ? ຂ້ອຍເຫຼືອໃຈແຮງ ເຫຼືອໃຈແບບບໍ່ຮູ້ວ່າຊິເຫຼືອໃຈຈັ່ງໃດ ເຫຼືອຫັ້ນນະ. ປານນັ້ນແກ້ໂຕໄປໆມາໆ ສະຫຼຸບແມ່ນຜູ້ໃຫຍ່ ຫຼືວ່າເດັກນ້ອຍ ຫຼືວ່າໃຫຍ່ໝົດປີ ຫຼືວ່າ ບໍ່ວ່າ ເວົ້າເທື່ອໃດລະຄືແບບມີເປັນທາງການນີ້ແຫຼະ. ເມື່ອປະທານໂລກ ໂອ້.